ເນື່ອງໃນໂອກາດຄົບຮອບ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະໂຄສະນາອົບຮົມແຂວງໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ໃຫ້ແກ່ພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານ ທີ່ມີຜົນງານ ແລະ ຄຸນງາມຄວາມດີໃນການຮັບໃຊ້ຊາດ, ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ກໍລະກົດ 2026 ຢູ່ທີ່ຫ້ອງປະຊຸມຂອງຕົນ. ໃຫ້ກຽດເປັນປະທານຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ ແລະ ຜູ້ຊີ້ນຳວຽກງານພັກພະນັກງານ, ມີເລຂາຄະນະພັກຮາກຖານ, ບັນດາເລຂາໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ ແລະ ພະນັກງານອາວຸໂສບຳນານເຂົ້າຮ່ວມ. ໃນພິທີໄດ້ຮັບຟັງການຂຶ້ນຜ່ານລັດຖະດຳລັດຂອງປະທານປະເທດ ສະບັບເລກທີ 319 ວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນັກງານລັດຖະກອນປະຈຳການ ແລະ ພະນັກງານບຳນານຂອງແຂວງບໍລິຄຳໄຊ ລວມທັງໝົດຈຳນວນ 6,653 ທ່ານ, ຍິງ 1,806 ທ່ານ. ການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາການນຳ ແລະ ອະດີດການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງນີ້ ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ເພື່ອຫວນຄືນເຖິງວັນໄຊຊະນະແຫ່ງການປະຕິວັດຊາດ ປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ສຳລັບພະນັກງານລັດຖະກອນປະຈຳການ ແລະ ບຳນານ, ຄະນະໂຄສະນາອົບຮົມແຂວງທີ່ໄດ້ຮັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຄັ້ງນີ້ ລວມທັງໝົດມີຈຳນວນ 33 ທ່ານ, ຍິງ 14 ທ່ານ. ໃນນີ້ມີພະນັກງານບຳນານຫ້າທ່ານ, ຍິງໜຶ່ງທ່ານ ແລະ ພະນັກງານລັດຖະກອນປະຈຳການ 28 ທ່ານ, ຍິງ 13 ທ່ານ. ໃຫ້ກຽດຂຶ້ນມອບຫຼຽນການລະນຶກ 50 ປີໃນຄັ້ງນີ້ ໂດຍແມ່ນທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ເຊິ່ງສະທ້ອນໃຫ້ເຫັນເຖິງການເອົາໃຈໃສ່ຂອງພັກ ແລະ ລັດ ຕໍ່ການເຊີດຊູ ແລະ ຍ້ອງຍໍຜູ້ທີ່ໄດ້ປະກອບສ່ວນອັນສຳຄັນໃນພາລະກິດປະຕິວັດ ແລະ ການພັດທະນາປະເທດຊາດ, ພ້ອມທັງເປັນຂວັນ ແລະ ກຳລັງໃຈໃຫ້ແກ່ພະນັກງານຮຸ່ນປັດຈຸບັນ ໃນການສືບຕໍ່ປະຕິບັດໜ້າທີ່ຮັບໃຊ້ປະເທດຊາດ ແລະ ປະຊາຊົນ ໃຫ້ມີຜົນສຳເລັດຍິ່ງໆຂຶ້ນ. ຈາກນັ້ນໃນວັນດຽວກັນກໍໄດ້ສືບຕໍ່ເຜີຍແຜ່ເຊື່ອມຊຶມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກແຂວງບໍລິຄຳໄຊ ເພື່ອເຜີຍແຜ່ ແລະ ເຮັດໃຫ້ພະນັກງານ, ສະມາຊິກພັກ ແລະ ມວນຊົນ ເຂົ້າໃຈເນື້ອໃນຂອງມະຕິ, ທິດທາງ, ເປົ້າໝາຍ ແລະ ແຜນການພັດທະນາໃນໄລຍະໃໝ່ ເພື່ອນຳໄປຈັດຕັ້ງປະຕິບັດໃຫ້ເກີດຜົນເປັນຈິງ. ກອງປະຊຸມໄດ້ເນັ້ນໜັກການເຊື່ອມຊຶມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໂດຍສຸມໃສ່ການຍົກສູງຄວາມເປັນຜູ້ນຳຂອງພັກ, ການສ້າງລະບົບການເມືອງໃຫ້ເຂັ້ມແຂງ, ການພັດທະນາເສດຖະກິດ, ສັງຄົມ, ການຮັກສາຄວາມໝັ້ນຄົງ, ປ້ອງກັນຊາດ ແລະ ການຂະຫຍາຍສາຍພົວພັນຮ່ວມມືສາກົນ. ພ້ອມກັນນັ້ນຍັງໄດ້ເຊື່ອມຊຶມເນື້ອໃນມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະພັກແຂວງບໍລິຄຳໄຊ ໂດຍສຸມໃສ່ການເອົາມະຕິຂອງພັກມາຜັນຂະຫຍາຍ ສອດຄ່ອງກັບສະພາບຕົວຈິງຂອງແຂວງ, ພັດທະນາທຸກຂະແໜງການຢ່າງຮອບດ້ານ, ສ້າງຄວາມສາມັກຄີ, ຍົກສູງຄຸນນະພາບການນຳພາ, ການບໍລິຫານ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ.